ໃນຍຸກທີ່ໂລກ ແລະ ສະຫວັນເຊື່ອມໂຍງກັນດ້ວຍປັນຍາ ແລະ ສັດຈະ, ຄຳຖາມສາມຂໍ້ທີ່ມີຊີວິດເປັນເດີມພັນ, ສິລິຂອງມະນຸດຢູ່ບ່ອນໃດ? ໃນວິນາທີແຫ່ງຄວາມຕາຍ, ປາຕິຫານປາກົດຂຶ້ນຈາກຄຳບອກເລົ່າຂອງພັກສາ. ຈາກຢົດເລືອດແຫ່ງມະຫາພົມກາຍເປັນຕຳນານທີ່ຈາລຶກໄວ້ໃນຢົດນ້ຳອົບນ້ຳຫອມ. ເລື່ອງລາວກ່ຽວກັບພັນທະສັນຍາແຫ່ງຟ້າ ແລະ ດິນຈະເປັນແນວໃດນັ້ນ, ມາຮັບຊົມຮັບຟັງໄດ້ນຳກັນໃນເລື່ອງເລົ່າຄວາມເປັນມາຂອງນາງສັງຂານ. ໃນຍຸກສະໄໝທີ່ໂລກມະນຸດ ແລະ ສະຫວັນສາມາດສື່ສານກັນໄດ້ງ່າຍດາຍ, ນະດິນແດນລຸ່ມແມ່ນ້ຳຂອງອັນສັກສິດ ໄດ້ປາກົດມີບຸລຸດໜຸ່ມມີນາມວ່າ ທ້າວທຳມະບານກຸມານ, ຜູ້ທີ່ຮຽນຈົບໄຕເພດ, ມີຄວາມຮູ້ຂັ້ນສູງສາມຢ່າງຄື ໂຫລາສາດ, ຄຸລຸສາດ ແລະ ພາສາສາດ. ເປັນນັກປາດຜູ້ທີ່ມີປັນຍາສະຫຼາດຫຼັກແຫຼມ ເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆ, ໃນນັ້ນລວມທັງພາສານົກ. ເມື່ອມີຄົນມາຖາມບັນຫາໃດໆ, ບໍ່ວ່າຈະເປັນຄະຕິໂລກ ຫຼື ຄະຕິທຳ, ເຂົາກໍສາມາດແກ້ໄຂໄດ້ໝົດ. ແຕ່ວ່າຄວາມອັດສະລິຍະຂອງທຳມະບານກຸມານ, ມະນຸດຜູ້ນີ້ໄດ້ຊ່າລືດັງກ້ອງໄປຮອດພະພົມຢູ່ສວງສະຫວັນ. ພະຍາກະບິນລະພົມ, ມະຫາພົມຜູ້ຍິ່ງໃຫຍ່, ເມື່ອຊາບຊື່ສຽງດັ່ງກ່າວ, ຈຶ່ງຢາກທົດສອບຄວາມຮູ້ຂອງທຳມະບານກຸມານລອງເບິ່ງ, ຈຶ່ງໄດ້ເຫາະລົງມາຍັງໂລກມະນຸດ ແລະ ໄດ້ພົບກັບທຳມະບານກຸມານຢູ່ຫໍຜາສາດເຈັດຊັ້ນ, ອາໄສຢູ່ຄົນດຽວ. ພະຍາກະບິນລະພົມໄດ້ຖາມທຳມະບານກຸມານສາມຂໍ້ຄື ສິລິຂອງຄົນຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ. ໂດຍພະຍາກະບິນລະພົມໄດ້ໃຫ້ເວລາທຳມະບານກຸມານໄປຄົ້ນຄິດຫາຄຳຕອບໃຫ້ໄດ້ພາຍໃນ 7 ວັນ, ຈະໄດ້ລົງມາຟັງຄຳຕອບ. ໂດຍໄດ້ອ້າງເງື່ອນໄຂໄວ້ວ່າ ຖ້າຕອບບໍ່ໄດ້, ທຳມະບານກຸມານຈະຖືກຕັດຄໍ ແລະ ໃນທາງກົງກັນຂ້າມ, ຖ້າຕອບໄດ້, ຕົນເອງກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ດັ່ງນັ້ນ, ຕາມການຕົກລົງນີ້, ໃນ 7 ມື້ຂ້າງໜ້າ, ລະຫວ່າງພະຍາກະບິນລະພົມກັບທຳມະບານກຸມານ ຈະຕ້ອງມີຜູ້ໃດຜູ້ໜຶ່ງຖືກຕັດຄໍຢ່າງແນ່ນອນ. ຫຼັງຈາກພະຍາກະບິນລະພົມກັບໄປແລ້ວ, ທຳມະບານກຸມານໄດ້ໃຊ້ສະໝອງຢ່າງໜັກໜ່ວງ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ, ບໍ່ມີຄຳພີດີກາເຫຼັ້ມໃດເລີຍທີ່ກ່າວເຖິງຄຳວ່າ ສິລິຂອງຄົນ. ວັນເວລາໄດ້ລ່ວງເລີຍໄປ 6 ມື້, ນັບແຕ່ທຳມະບານກຸມານຕັ້ງໜ້າຄົ້ນຄວ້າຫາຄຳຕອບ ຈົນບໍ່ມີເວລາພັກຜ່ອນ, ຫຼັບນອນ ຫຼື ກິນເຂົ້າກິນນ້ຳ, ເຮັດໃຫ້ຕົນໂຕຈ່ອຍຜອມຫຼ້າເຫຼື້ອງ. ເມື່ອຮູ້ວ່າຕົນເອງຈະຖືກຕັດຄໍແນ່ນອນແລ້ວ, ທຳມະບານກຸມານຈຶ່ງຕັດສິນໃຈຄັ້ງສຸດທ້າຍວ່າ ເຮົາເປັນຄົນລະດັບນັກປາດ, ມີຊື່ສຽງດັງກ້ອງກັງວານໄປທົ່ວໂລກຜູ້ໜຶ່ງ, ຊິຍອມໃຫ້ຕັດຄໍປະຈານໃຫ້ເສຍຊື່ເຮັດຫຍັງ? ແໜງສູ້ໄປຕາຍເອງດີກວ່າ. ຂະນະນັ້ນເປັນເວລາຄ່ຳມືດແລ້ວ, ທຳມະບານກຸມານພາຮ່າງກາຍອັນຈ່ອຍຜອມ ຍ່າງໂຊຊັກໂຊເຊລົງຈາກຫໍຜາສາດເຈັດຊັ້ນ ມຸ່ງໜ້າເຂົ້າປ່າ. ເມື່ອເຫັນວ່າຈະຍ່າງຕໍ່ໄປບໍ່ໄຫວ, ເຂົາຈຶ່ງໂນ້ມຕົວນັ່ງລົງກ້ອງຕົ້ນຕານຕົ້ນໜຶ່ງ, ໂດຍຄິດວ່າຄວາມອິດເມື່ອຍ ແລະ ຄວາມຫິວທີ່ເພີ່ມຂຶ້ນຊັກໄຊ້ນັ້ນ ຈະເຮັດໃຫ້ເຂົາຈົບຊີວິດລົງຢູ່ສະຖານທີ່ແຫ່ງນີ້. ແຕ່ສະຫວັນໄດ້ເປັນໃຈທຳມະບານກຸມານ. ຢູ່ເທິງຕົ້ນຕານລຳນັ້ນ ມີແຮ້ງສອງຜົວເມຍອາໄສຢູ່. ຕອນເດິກສະຫງັດຄືນນັ້ນ, ແຮ້ງສອງຜົວເມຍໄດ້ລົມກ່ຽວກັບແຜນທີ່ຈະໄປອອກຫາກິນອາຫານ ໃນມື້ອື່ນ. ໂດຍເຮງຕົວເມຍຖາມເຮງຕົວຜົວວ່າ, ມື້ອື່ນເຮົາຈະໄປຫາກິນທາງໃດ? ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້ແຫຼະ. ຊິມີຊີ້ນມະນຸດມະນາມາແຕ່ທາງໃດໃຫ້ພວກເຮົາກິນບໍ? ຫຼືວ່າຕີເອິກເສືອເພື່ອໃຫ້ກາກິນຊັ້ນບໍ? ພະຍາກະບິນລະພົມຊິລົງມາຕັດຄໍທຳມະບານກຸມານ ແລະ ເຮົາຊິໄດ້ກິນຊີ້ນເຂົາ. ໄປຕັດຄໍເຂົາເຮັດຫຍັງ? ຕັດລະບໍ ແນວວ່າຕອບບັນຫາເພິ່ນບໍ່ໄດ້. ເພິ່ນຖາມວ່າແນວໃດ? ຍາກແທ້ວະ. ຄັນນັກປາດຄືທຳມະບານກຸມານກໍຍັງຕອບບໍ່ໄດ້ຊັ້ນບໍ? ມັນຊິຍາກຫຍັງ? ແຕ່ທຳມະບານກຸມານບໍ່ໄດ້ຮຽນເຖິງ ກໍເລີຍຕອບບໍ່ໄດ້. ເພິ່ນຖາມວ່າ ສິລິຂອງຄົນຢູ່ໃສໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ຄັນຊັ້ນ ເຈົ້າຮູ້ບໍ່ວ່າທັງສາມເວລານັ້ນ ສິລິຂອງຄົນຢູ່ໃສ? ເປັນຫຍັງຊິບໍ່ຮູ້? ງ່າຍຊິຕາຍ. ຄັນຊັ້ນເວົ້າໃຫ້ຂ້ອຍຟັງແດ່ດູ. ເວົ້າບໍ່ໄດ້, ເດິກດື່ນແລ້ວ, ນອນຊະ. ບໍ່, ຄັນເຈົ້າບໍ່ເວົ້າໃຫ້ຂ້ອຍຟັງ, ຂ້ອຍຊິກັ້ນໃຈຕາຍປະເຈົ້າ. ເອີໆ ເວົ້າກະເວົ້າ. ຄືວ່າຕອນເຊົ້າ ສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາເຂົາເຈົ້າຈຶ່ງພາກັນສວຍໜ້າລ້າງຕາ. ຕອນສວຍ ສິລິຂອງຄົນແມ່ນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງສວຍຕົນໂຕເລົາຄີງ. ແລະ ຕອນແລງ ສິລິຂອງຄົນແມ່ນຢູ່ຕີນ, ເຂົາເຈົ້າຈຶ່ງພາກັນລ້າງຕີນໃຫ້ສະອາດກ່ອນຈຶ່ງເຂົ້ານອນ. ທຳມະບານກຸມານຮູ້ພາສານົກ ເມື່ອໄດ້ຍິນຄຳສົນທະນາຂອງເຮງສອງຜົວເມຍ, ຈຶ່ງປຽບເໝືອນສິ່ງສັກສິດ ຊ່ວຍໃຫ້ເຂົາລອດພົ້ນອອກຈາກຄວາມຕາຍໄດ້ຢ່າງປາຕິຫານ. ເຂົາຟ້າວລຸກອອກຈາກຕົ້ນຕານ ແລ່ນກັບຄືນສູ່ຫໍປາສາດ ດ້ວຍຄວາມສຸກໃຈຢ່າງຫາອັນປຽບບໍ່ໄດ້. ເຊົ້າມື້ຕໍ່ມາຈຶ່ງເປັນມື້ຖ້ວນເຈັດ. ເມື່ອໄດ້ຟັງການຕອບບັນຫາທັງສາມຂໍ້ຂອງທຳມະບານກຸມານຢ່າງຖືກຕ້ອງແລ້ວ, ເຮັດໃຫ້ພະຍາກະບິນລະພົມມີຄວາມປະຫຼາດໃຈບໍ່ໜ້ອຍ. ແຕ່ຊິເຮັດແນວໃດໄດ້ ເມື່ອຕົນເອງເອີ່ຍປາກທ້າພະນັນຂັນຕໍ່ຕັດຄໍ, ຈຶ່ງຕົກລົງໃຫ້ຕັດ ເພື່ອບໍ່ໃຫ້ເສຍສັດຈະກັບຕົນທີ່ໄດ້ໃຫ້ໄວ້ກັບມະນຸດຜູ້ໜຸ່ມນ້ອຍຄົນນີ້. ພະຍາກະບິນລະພົມໄດ້ຮຽກລູກສາວທັງເຈັດມາສ່ອງໜ້າກັນແລ້ວກ່າວວ່າ, ພໍ່ຈະຕັດຄໍຕົວເອງ ແລ້ວເອົາສຽນບູຊາທຳມະບານກຸມານໃນມື້ນີ້. ຫົວຂອງພໍ່ເປັນຂອງມີລິດສັກສິດ, ຖ້າຈະຖິ້ມໃສ່ພື້ນແຜ່ນດິນກໍຈະເກີດໄຟໄໝ້ໂລກ, ຖ້າຈະໂຍນຂຶ້ນເທິງອາກາດ, ຝົນກໍຈະບໍ່ຕົກ, ຖ້າຈະຖິ້ມລົງໃສ່ມະຫາສະໝຸດ, ນ້ຳໃນມະຫາສະໝຸດກໍຈະບົກແຫ້ງຂອດ. ຈຶ່ງໃຫ້ນາງທັງເຈັດເອົາຜ້າໂຕກມາຮັບເອົາສຽນນັ້ນໄວ້, ແລ້ວຕັດຄໍສົ່ງໃຫ້ລູກສາວຜູ້ໃຫຍ່. ພວກລູກສາວຮັບເອົາສຽນຂອງພໍ່ແລ້ວ ນຳໄປແຫ່ອ້ອມເຂົາສຸເມນ, ແລ້ວຈຶ່ງໄປປະດິດສະຖານໄວ້ທີ່ພູເຂົາໄກລາດ. ເມື່ອເຖິງເດືອນ 5 ຟ້າຫຼວງ ຫຼື ບຸນກຸດສົງການປີໃດ, ຖ້າສັງຂານຫຼວງຖືກວັນໃດ, ກໍໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານ ຂີ່ສັດພາຫະນະຂອງຕົນໄປແຫ່ເອົາຫົວຂອງພໍ່ອອກຈາກຖ້ຳ, ແຫ່ອ້ອມເຂົາສຸເມນ ຫົດສົງລ້າງສ່ວຍດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຈາກບົດເລື່ອງແຫ່ງສັດຈະຂອງມະຫາພົມ ກາຍເປັນຢົດນ້ຳອົບນ້ຳຫອມທີ່ລິນລົງເທິງບ່າຂອງລູກຫຼານ. ຕຳນານບົດນີ້ບໍ່ໄດ້ຫາຍໄປຕາມການເວລາ, ແຕ່ຖືກຈາລຶກໄວ້ໃນທຸກໆຈັງຫວະຍ່າງຕີນຂອງຂະບວນແຫ່ນາງສັງຂານໃນທຸກປີໃໝ່ລາວ. ຍ້ອນແນວນັ້ນເອງ, ເມື່ອຮອດຍາມກຸດສົງການປີໃໝ່ລາວ, ປະຊາຊົນຊາວພຸດພວກເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່, ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມົງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ລູກສາວຂອງພະຍາກະບິນລະພົມເຈັດຄົນ ແມ່ນ 7 ວັນໃນໜຶ່ງອາທິດ, ເຊິ່ງນາງສາວທັງເຈັດຈະມີພາຫະນະປະຈຳຕົວຂອງແຕ່ລະນາງສາວ. ລູກສາວຜູ້ທີໜຶ່ງມີນາມວ່າ ນາງທຸງສະເທວີ ວັນອາທິດ, ພາຫະນະຂີ່ຄຸດ. ລູກສາວຜູ້ທີສອງມີນາມວ່າ ນາງໂຄລາຄະເທວີ ວັນຈັນ, ພາຫະນະຂີ່ເສືອໂຄ່ງ. ລູກສາວຜູ້ທີສາມມີນາມວ່າ ນາງຮາກສະເທວີ, ວັນອັງຄານ ພາຫະນະຂີ່ໝູ. ລູກສາວຜູ້ທີສີ່ມີນາມວ່າ ນາງມົນທາເທວີ, ວັນພຸດ ພາຫະນະຂີ່ມ້າ ຫຼື ລໍ. ລູກສາວຜູ້ທີຫ້າມີນາມວ່າ ນາງກິລິນີເທວີ, ວັນພະຫັດ ພາຫະນະຂີ່ຊ້າງ. ລູກສາວຜູ້ທີຫົກມີນາມວ່າ ນາງກິມິທາເທວີ, ວັນສຸກ ພາຫະນະຂີ່ຄວາຍ ແລະ ລູກສາວຜູ້ທີເຈັດມີນາມວ່າ ນາງມະໂຫທອນເທວີ, ວັນເສົາ ພາຫະນະຂີ່ນົກຍູງ. ເມື່ອດອກຄູນເລີ່ມບານສະພັ່ງ, ເຫຼົ່າທິດາທັງເຈັດຈະຜັດປ່ຽນໝູນວຽນກັນທຳໜ້າທີ່ອັນເຊີນຫົວຂອງພໍ່ອອກຈາກຖ້ຳ, ແຫ່ອ້ອມເຂົ້າສູ່ເມນ, ຫົດສົງລ້າງຊ່ວຍດ້ວຍນ້ຳອົບນ້ຳຫອມໃຫ້ສະອາດ, ແລ້ວຈຶ່ງເອົາໄປໄວ້ບ່ອນເກົ່າ ເປັນປະຈຳທຸກໆປີ. ຂະບວນແຫ່ທີ່ທອດຍາວຜ່ານຄຸ້ມວັດ ແລະ ເຮືອນຊານ ບໍ່ແມ່ນພຽງຂະບວນເພື່ອຄວາມງາມ, ແຕ່ວ່າຄືການຈຳລອງພິທີກຳແຫ່ງສະຫວັນທີ່ສືບທອດມານັບພັນປີ. ສະນັ້ນ, ແຕ່ລະປີ, ແຕ່ລະແຂວງຂອງປະເທດລາວ, ໂດຍສະເພາະແຂວງຫຼວງພະບາງ, ຈຶ່ງໄດ້ຈັດພິທີຄັດເລືອກ ປະກວດນາງສາວງາມ ເພື່ອເປັນຕົວແທນລູກສາວຂອງພະຍາກະບິນລະພົມ ທີ່ເຮົາເອີ້ນກັນວ່າ ນາງສັງຂານ. ບຸນປະເພນີປີໃໝ່ລາວ ຈຶ່ງເປັນຊ່ວງເວລາທີ່ຟ້າ ແລະ ດິນບັນຈົບກັນອີກຄັ້ງ ເພື່ອບອກກ່າວແກ່ໂລກມະນຸດວ່າ ຕາບໃດທີ່ສາຍນ້ຳຍັງບໍ່ແຫ້ງເຫືອດ ແລະ ປັນຍາຂອງມະນຸດຍັງຄົງສະຫວ່າງໃສ, ພອນແຫ່ງມະຫາພົມ ແລະ ຄວາມຊຸ່ມເຢັນຈະຄຸ້ມຄອງດິນແດນແຫ່ງນີ້ຕະຫຼອດກາລະນານ. ໂອ້ ດິນແດນສຸວັນນະພູມປະເທດ ອານາເຂດນະຄອນຫຼວງພະບາງ ບັນພະການຮ່ວມກັນຂະຫຍັນສັນສ້າງ ຊຽງທອງລ້ານຊ້າງ.